ກຽມໄປໂຮງຮຽນແລ້ວເດີ້ ມື້ນີ້ອາດຈະເປັນມື້ສຸດທ້າຍເນາະ ຂອງຕົວເອງທີ່ວ່າໄດ້ໄປໂຮງຮຽນເນາະ ເພາະມື້ອື່ນນີ້ຊິໄດ້ຕຽມຍ້າຍຫໍພັກແລ້ວ ຊິໄດ້ອອກໄປຢູ່ໂຮງແຮມເນາະ. ອັນນີ້ກໍແມ່ນຫ້ອງຫໍພັກຂ້າພະເຈົ້າເນາະ ກໍຈະມີໝ່ອງແຕ່ງກິນ ມີໝ່ອງແຕ່ງກິນ ແລ້ວກະອັນຢູ່ນອກນີ້ເດ້ເນາະ. ຫ້ອງແຕ່ງກິນເດີ້ ຫ້ອງແຕ່ງກິນຂອງຂ້າພະເຈົ້າເດີ້ ກະສະໄຕຍີ່ປຸ່ນເນາະ ກະສະດວກສະບາຍເນາະ ແລ້ວກະແບ່ງຂີ້ເຫຍື້ອກະຕ້ອງໄດ້ແຍກເປັນລະບຽບເນາະ ແລ້ວກະມີເຕົາໄມໂຄຣເວຟເນາະ ແລ້ວກະເຄື່ອງ ຕົວນັ້ນກະແມ່ນຂອງນັກຮຽນທີ່ວ່າມາຢູ່ນີ້ແຫຼະເນາະ ມາ ແລ້ວກະມີໂຕະກິນເຂົ້າເນາະ ມີໂຕະກິນເຂົ້າ ແລ້ວກະມີໝ່ອງນັ່ງຫຼິ້ນເນາະ. ເບື້ອງນີ້ກະແມ່ນລິບເນາະ ຂ້າພະເຈົ້າຢູ່ຊັ້ນ 4 ເດີ້. ເບື້ອງນັ້ນກະແມ່ນເບິ່ງອອກໄປຂ້າງນອກຫັ້ນເນາະ ກະຈະແມ່ນເອອອນ ມີຫຍັງຫັ້ນແຫຼະ ແລ້ວກະມີຕຶກຂອງໂຮງຮຽນ ແລ້ວກະໂຮງໝໍເນາະ. ວັນທີ 30 ເດືອນ 3 2026 ເນາະ ຈະໄດ້ເລີກກັບລາວແລ້ວເນາະ ຊິໄດ້ກັບລາວແລ້ວ ວັນທີ 7 ເດືອນ 4 ເນາະ ວັນທີ 7 ເດືອນ 4 ຊິໄດ້ເດີນທາງກັບ ແຕ່ວ່າເຂົາເຈົ້າໃຫ້ອອກຈາກຫໍພັກນີ້ວັນທີ 31 ເນາະ ແຕ່ມື້ນີ້ກໍເລີຍຕ້ອງວ່າໄດ້ໄປ ຕ້ອງໄດ້ໄປອັນຮຽນມື້ສຸດທ້າຍເນາະ ກໍຊິໄດ້ໄປຂອບອາຈານເນາະ ກໍຊິໄດ້ຂອບໃຈເພິ່ນນັ້ນແຫຼະເນາະ ທີ່ວ່າໄດ້ໃຫ້ການຊ່ວຍເຫຼືອໃນຊ່ວງທີ່ວ່າຂ້າພະເຈົ້າຢູ່ນີ້ເນາະ. ອັນນີ້ກໍແມ່ນຕຶກໂຮງຮຽນເນາະ ທາງລຸ່ມມັນເປັນອັນ ທາງລຸ່ມເປັນໂຮງແຮມເນາະ ເພາະວ່າຊັ້ນ 4 ຫາຊັ້ນ 8 ຫັ້ນຈະເປັນອັນຫໍພັກນັກສຶກສາເນາະ ແລ້ວກະເຮົາຍ່າງມາຊັ້ນ 2 ນັກສຶກສາຕ້ອງໄດ້ລົງຊັ້ນ 2 ເນາະ ບໍ່ສາມາດລົງຊັ້ນ 1 ໄດ້. ອັນນັ້ນກະແມ່ນຫ້ອງອັນຮັບຜິດຊອບນັກສຶກສາຕ່າງປະເທດເນາະ ຫຼືວ່າກູໂກໄຊເນາະ ແລ້ວກະຍ່າງລົງ ຍ່າງລົງມາ ລົງລິບໄດ້ຮອດແຕ່ຊັ້ນ 2 ເນາະ ແລ້ວກະຍ່າງລົງມາ ແລ້ວກະຊິມີໝ່ອງຍ່າງໄປກວດເມວເນາະ ວ່າມີຜູ້ໃດສົ່ງຈົດໝາຍມາບໍ່ເນາະ. ສ່ວນຫຼາຍກະຊິບໍ່ມີປານໃດເນາະ ມີຕັ້ງແຕ່ພວກເຂົາເຈົ້າມາໂຄສະນາຫັ້ນແຫຼະເນາະ ກະມີລັອກເກີຂອງເຮົາເອງ. ເບື້ອງນັ້ນກະແມ່ນອັນທາງເຂົ້າໂຮງແຮມເນາະ. ມີຜູ້ໃດມາສົ່ງເຄື່ອງ ເຂົາເຈົ້າກໍມາສົ່ງເອົາລັອກເກີ ແລ້ວກໍສົ່ງເຄື່ອງໄວ້ນີ້ເນາະ ແລ້ວກໍເອົາປີ້ເຢັນໃຫ້. ທາງນີ້ກໍມີຄົນຮັບຜິດຊອບເບິ່ງຫໍພັກເນາະ. ເດ້ ມື້ນີ້ຊິມາເບິ່ງຊາກຸຣະ ຊາກຸຣະອອກຫຼາຍແລ້ວໃດ໋ ມື້ນີ້ນະເນາະ. ແລ້ວກໍເບື້ອງນີ້ກໍທາງອອກມາກໍແມ່ນສວນເນາະ ສວນບໍ່ກວ້າງປານໃດ ແຕ່ວ່າກໍໂອເຄຢູ່ເນາະ. ເດ້ ຂອງເຮົານະ ຊາກຸຣະອອກຫຼາຍແລ້ວ ເລີ່ມງາມແລ້ວເດ້. ມື້ກ່ອນນີ້ອອກແຕ່ຕົ້ນດຽວເນາະ ບັດນີ້ອອກຫຼາຍແລ້ວ ຢູ່ສວນຂອງພວກເຮົາເນາະ ຫຼັງອັນຫໍພັກເນາະ. ງາມບໍ່? ງາມເດ້ ອອກບັກຫຼາຍໆ ເພາະວ່າເຂົາເຈົ້ານີ້ເອົາກົກໃຫຍ່ມາປູກເລີຍໃດ໋ ຫາກໍມາປູກປີກາຍນີ້ເນາະ. ແລ້ວສວນນີ້ເຂົາເຈົ້າຫາກໍປັບປີກາຍ ແຕ່ກີ້ມັນມີຕຶກ ແລ້ວເຂົາເຈົ້າມ້າງອອກຫັ້ນນະ. ເດ້ 4 ປີບຶດດຽວເນາະ 3 ປີປາຍ 4 ປີເນາະ. ກໍມີສວນ ໝ່ອງນັ່ງຫຼິ້ນ ໝ່ອງນັ່ງຫຼິ້ນກໍໜ້ອຍໜຶ່ງເນາະ ແຕ່ວ່າຄົນກໍບໍ່ສູ້ມາດອກ. ກໍມີ ຕຶກນັ້ນລະແມ່ນຕຶກອັນນັ້ນພະຍາບານເນາະ ຕຶກໂຕນີ້ແມ່ນຕຶກພະຍາບານ ຕຶກຂ້າງຫຼັງນີ້ ແລ້ວກະຕຶກໂຕນີ້ແມ່ນຕຶກຫໍພັກ ຂ້າພະເຈົ້າຢູ່ຊັ້ນ 4 ຕຶກນີ້ມີ 12 ຊັ້ນເນາະ. ເຂົາເຈົ້າວ່າເວລາອັນເຂົາເຈົ້າອັນສ້າງຫັ້ນນະ ເປັນຕຶກທີ່ໃຫຍ່ທີ່ສູງທີ່ສຸດຢູ່ໃນເຂດຮິລາກາຕາ ແຕ່ວ່າດຽວນີ້ຫັ້ນມີໂຮງແຮມໂຕໜຶ່ງມາສ້າງໃໝ່ເນາະ ສ້າງໝ່ອງປະມານປີປາຍແຫຼະ ບັກໃຫຍ່ໆໂຕນະ ແລ້ວໄວ. ຍີ່ປຸ່ນເຮັດຫຍັງເຂົາເຈົ້າແບບໄວນະ. ເດ້ ຂ້າງຫຼັງກໍແມ່ນໝ່ອງຊິຍ່າງໄປໂຮງຮຽນເນາະ ໝ່ອງຝາກລົດ. ຍ່າງໄປໂຮງຮຽນ. ນີ້ກໍມີກົກໝອກກົກໄມ້ ເຂົາເຈົ້າຮ່ວມກໍ່ສ້າງເດີ ເຂົາເຈົ້າຮ່ວມກໍ່ສ້າງອັນ ສ້າງຕຶກເນາະ ຫາກໍເລີ່ມສ້າງບໍ່ຮອດ 5 ເດືອນຕິເບາະ 3-4 ເດືອນ 5 ເດືອນນີ້ແຫຼະ ກ່ອນປີໃໝ່. ກະເຂົາເຈົ້າເຮັດຖານນະ ຖານເຮັດດີໆ ແລ້ວກໍຈຶ່ງຊິ ໄດ້ຍິນວ່າເຂົາເຈົ້າຊິເຮັດຕຶກໃໝ່ເນາະ ໂຮງໝໍຂ້າງຫຼັງ. ໂອ້ ມື້ນີ້ມີໄອ້ຢ່ຽວ ຢ່ຽວນີ້ມີທຸກມື້ໃດ໋ ເພິ່ນມາບິນເບີນຢູ່ນີ້ທຸກມື້ໃດ໋. ນີ້ນະ ຢູ່ນີ້ຊິມີໂຕຢ່ຽວ ເພິ່ນບິນສູງເດ້ ບິນສູງເນາະ. ຂໍອັດວິດີໂອໄປໂຮງຮຽນ ມື້ສຸດທ້າຍຢູ່ KMU ເນາະ ແລ້ວກະໄດ້ໄປຊື້ໄມໂຄຣໂຟນໃໝ່ເນາະ ເອົາມາລອງໃຊ້ກ່ອນຊິເອົາໄປໃຫ້ຫຼານເນາະ ກ່ອນຊິເອົາໄປໃຫ້ຫຼານບີນັດໃຊ້. ເຮົາກໍເຫັນລົດຈັກເຂົາເຈົ້າກໍຂີ່ເນາະ ລົດຈັກກໍຂີ່ ລົດໃຫຍ່ກໍຂີ່. ຕຶກນັ້ນ ເບື້ອງນັ້ນນີ້ແມ່ນ emergency ເນາະ emergency ເຂົາເຈົ້າຊິເອົາໄວ້ຢູ່ທາງຂ້າງເນາະ ບໍ່ເອົາໄວ້ທາງໜ້າ ເພາະວ່າຄັນເອົາໄວ້ທາງໜ້າລະມັນຊິສັບສົນກັບພວກ OPD ຫັ້ນນະ ເຂົາເຈົ້າກໍເລີຍວ່າເອົາ emergency ມາໄວ້ທາງຂ້າງຂອງໂຮງໝໍເນາະ. ນີ້ຍ່າງໄປໂຮງຮຽນ ລົດຈັກເຂົາກໍຂີ່ຫຼາຍ ລົດຖີບກໍຫຼາຍເນາະ ລົດຖີບແຮ່ງຫຼາຍ ບໍ່ໃຫ້ເວົ້າແຫຼະເນາະ. ລົດຈັກຂີ່ ຢູ່ນີ້ເຮົາກໍຊິເຫັນຜູ້ເຖົ້າຫຼາຍເນາະ ເຂົາເຈົ້າໄປໂຮງໝໍ. ເຮົາສັງເກດວ່າຍີ່ປຸ່ນແມ່ນສັງຄົມແບບ ສັງຄົມຜູ້ສູງອາຍຸ ເຮົາກໍຮູ້ແຫຼະ ແລ້ວຄົນເຖົ້າປານໃດ ເຂົາເຈົ້າກໍບໍ່ໄດ້ມີລູກຫຼານທີ່ວ່າຈະມາຊູມາຫຍັງໃດ ເຂົາເຈົ້າກໍຍ່າງໄປເອງ ແບບເຂົາເຈົ້າກໍພະຍາຍາມຊ່ວຍຕົວເອງໃຫ້ຫຼາຍທີ່ສຸດເນາະ. ລຸງຍາມ ລຸງຍາມ ລຸງຍາມມີໜ້າທີ່ອັນນັ້ນ ກັກລົດເນາະ ໃຫ້ກັບຄົນພວມຍ່າງຂ້າມທາງ ແລະ ອັນນີ້ກໍຂ້າພະເຈົ້າກຳລັງຍ່າງໄປໂຮງຮຽນເນາະ ຍ່າງຜ່ານໂຮງໝໍເນາະ ກໍເລີຍກໍຈະໄດ້ເຫັນ ກໍຊິເຫັນຜູ້ເຖົ້າຜູ້ແກ່ຫຍັງຕ່າງໆ. ລົດເມໂຕນີ້ແມ່ນລົດເມຟຣີເນາະ ຮັບຄົນ ຮັບໄປຮັບມາໂຮງໝໍເນາະ. ເຫັນບໍ່ ໝ່ອງຈອດລົດກໍຈອດບຶດດຽວເດ້ ປຸບປັບປຸບປັບ ແລ້ວກະບໍ່ໄດ້ໃຫ້ຈອດດົນນະນະ. ເບື້ອງນີ້ກໍແມ່ນໂຮງໝໍເນາະ ຍ່າງຜ່ານທຸກມື້ເນາະ. ຫຼາຍຄົນເບິ່ງວິດີໂອກໍຊິວ່າ ເອີ ຜ່ານທາງນີ້ກໍແມ່ນ ເຮົາຍ່າງແຕ່ຫໍພັກມານີ້ກໍຊິໝ່ອງປະມານ 5 ຫາ 10 ນາທີເນາະ. ຊາກຸຣະອອກຫຼາຍແລ້ວ ມື້ນີ້ອອກມາຫຼາຍເປັນແຖວ ເປັນແຖວ. ຊາກຸຣະ ຊາກຸຣະ ນີ້ອອກຫຼາຍແລ້ວເນາະມື້ນີ້ ເພາະວ່າມື້ວານມື້ກ່ອນນີ້ອອກກົກດຽວ ມື້ນີ້ອອກຫຼາຍແລ້ວ ແຕ່ວ່າກໍຍັງບໍ່ທັນໄດ້ເຕັມເນາະ. ເບິ່ງຊິຍ່າງທາງນີ້ເອົາ ຄັນສ່ວນຫຼາຍຂ້າພະເຈົ້າມັກຍ່າງໄປທາງນັ້ນເນາະ ແຕ່ວ່າຊິພາຍ່າງເບິ່ງຊາກຸຣະເນາະ ພາຍ່າງເບິ່ງຕົ້ນຊາກຸຣະ ຕົ້ນຊາກຸຣະ ພາຍ່າງເບິ່ງຕົ້ນຊາກຸຣະເດີ. ພາຍ່າງເບິ່ງຕົ້ນຊາກຸຣະ. ໂອ້ຍ ດຽວຊິປິ່ນກ້ອງໃຫ້ເບິ່ງ. ໃກ້ຊິໄດ້ກັບແລ້ວ ເຫັນອາຈານຍ່າງມາ ຊິທັກທາຍລາວກ່ອນ. ອາຈານທາງຫຼັງ ຍ່າງທາງຫຼັງຫັ້ນນະ ບໍ່ປາກ ບໍ່ປາກ ເຫັນກັນກໍບໍ່ປາກປານໃດ. ຂອງຍີ່ປຸ່ນເຂົາເຈົ້າກໍບໍ່ມັກເວົ້າມັກປາກປານໃດ ແຕ່ວ່າກໍບໍ່ລຶ້ງນະ. ໂອ້ ງາມດີ ຊາກຸຣະອອກງາມແລ້ວ. ຖົ່ວກົກບັກງາມໆເລີຍ. ອ້າວ ເບິ່ງນັ້ນແຮ່ງຫຼາຍເນາະ ເບິ່ງນັ້ນແຮ່ງເປັນຫຼາຍ ເບິ່ງນັ້ນແຮ່ງເປັນບັກຫຼາຍເລີຍ. ເພິ່ນອອກມາແລ້ວ ກົກໃຫຍ່ເດ້ບັດນີ້ນະ ກົກໃຫຍ່. ໃຫຍ່ເລີຍ ກົກບັກໃຫຍ່ໆເລີຍ. ອໍ ຕອນສວຍຊິມາຖ່າຍຮູບກ່ອນ. ແລ້ວເບື້ອງຂ້າງຫຼັງບອກ ເຂົາເຈົ້າກຳລັງປຸກໂຮງໝໍເນາະ. ມື້ນີ້ກໍເອົາຮູບພາບມາໃຫ້ເບິ່ງເທົ່ານີ້ກ່ອນເດີ. ຊາກຸລະອອກຫຼາຍແລ້ວ ຢູ່ KMU ຢູ່ມະຫາໄລຂ້າພະເຈົ້າເນາະ. ກໍຂໍໃຫ້ທຸກຄົນມີຄວາມສຸກເນາະ ສຸກກາຍສຸກໃຈ ແລະ ມັ່ງຄັ່ງລ່ຳລວຍ. ຂໍໃຫ້ທຸກຄົນມີຄວາມສຸກເນາະ ສ້າງປະເທດລາວໃຫ້ມີຄວາມຈະເລີນຄືປະເທດຍີ່ປຸ່ນ ແລ້ວກະງາມໆ ເປັນລະບຽບຄືປະເທດຍີ່ປຸ່ນເດີ. ບາຍບາຍ ເລີບຢູ.